ອະດີດທີ່ຜ່ານໄປແລ້ວ ຢ່າໄປສົນໃຈມັນ, ຢ່າໄປແຄມັນ, ເຮັດປັດຈຸບັນໃຫ້ດີທີ່ສຸດ. ອະດີດເປັນບົດຮຽນ ເຮັດໃຫ້ເຮົາເຂັ້ມແຂງ. ມັນເປັນບົດຮຽນທີ່ມີຄ່າ, ສອນໃຫ້ເຮົາຮູ້ທຸກຢ່າງວ່າເຮົາຕ້ອງໃຊ້ຊີວິດແບບໃດອີກຕໍ່ໄປ. ເລື່ອງໃນອະດີດບໍ່ຕ້ອງໄປແຄມັນເດີ້. ທຸກຄົນມີໜ້າທີ່ທີ່ຕ້ອງໄປ. ຖ້າເຮົາວົນກັບເລື່ອງໃນອະດີດ, ຊີວິດເຮົາກໍໄປໃສບໍ່ຮອດ. ອະດີດມັນຜ່ານໄປແລ້ວ, ເຮົາບໍ່ສາມາດແກ້ໄຂມັນໄດ້ເນາະ. ເຮັດປັດຈຸບັນໃຫ້ດີທີ່ສຸດກໍພໍ. ເລື່ອງລາວໃນອະດີດນັ້ນ ເຖິງແມ່ນວ່າມັນຈະເຮັດໃຫ້ເຮົາເຈັບປວດສາຫັດ, ທໍລະມານ, ທຸກສິ່ງທຸກຢ່າງມັນເປັນແຕ່ບົດຮຽນ. ຈົ່ງກ້າວໄປຂ້າງໜ້າຢ່າງດຽວ. ເຮັດຈັ່ງໃດກໍເຮັດໃຫ້ຕົວເຮົາໄປໄກ, ເຮັດຈັ່ງໃດກໍເຮັດໃຫ້ຕົວເຮົາດີກວ່າອະດີດທີ່ຜ່ານມາເນາະ.